ອຸດົມສັກ ແກ້ວພັນທະວົງ ຜູ້ອຳນວຍການວິທະຍາໄລຄູສົງຈຳປາສັກ ຂໍເມດຕາເຂົ້າຮ່ວມເປັນຄະນະປະທານ ຂໍສະແດງຄວາມອະນຸໂມທະນາ ສາທຸ. ກ່ອນອື່ນຂໍສະແດງຄວາມເຄົາລົບນຳພະອາຈານ ແລະ ຂໍຈະເລີນພອນທຸກທ່ານທີ່ເຂົ້າຮ່ວມກອງປະຊຸມໃນມື້ນີ້ທີ່ນັບຖື ແມ່ແພງ ວົງ ແລະ ທຸກທ່ານ. ມື້ນີ້ຖືວ່າເປັນມື້ສຳຄັນອີກວັນໜຶ່ງທີ່ທາງຄະນະໂຮງຮຽນ ທັງ